ເຮົາບໍ່ຮູ້ດອກວ່າລົມມັນຈະມາຍາມໃດ, ແຕ່ສິ່ງທີ່ເຮົາຕ້ອງເຮັດກໍຄື ເຮົາຕ້ອງເປີດປະຕູໄວ້ ເພື່ອໃຫ້ລົມນັ້ນເຂົ້າມາ. ສະນັ້ນ ຖ້າວ່າເຈົ້າເປັນຜູ້ໜຶ່ງເນາະ ທີ່ລໍໂອກາດ, ລໍໂຊກ, ລໍວາສະໜາ, ຕ້ອງໝັ້ນໃຈເນາະວ່າປະຕູຂອງເຈົ້າກຳລັງເປີດຢູ່ ແລະ ເຈົ້າພ້ອມແລ້ວທີ່ຈະຮັບມັນ. ສະບາຍດີເນາະ ແລະ ຢູ່ໃນວິດີໂອນີ້ພວກເຮົາຈະມາເວົ້າເຖິງສິ່ງທີ່ທຸກຄົນໜ້າຈະຮູ້ຈັກກັນດີຢູ່ແລ້ວເນາະ, ເຊິ່ງເປັນຄວາມເຊື່ອ ຫຼືວ່າເປັນສິ່ງທີ່ພວກເຮົານັ້ນຖືກສອນມາຕັ້ງແຕ່ນ້ອຍ, ເຊິ່ງເປັນເລື່ອງຂອງຄຳວ່າໂຊກວາສະໜາເນາະ, ບາບກຳ ແລ້ວກໍຄວາມອົດທົນ, ຄວາມພະຍາຍາມຕ່າງໆ. ຄຳເຫຼົ່ານີ້ເຊິ່ງເຮົາຖືກສອນຕັ້ງແຕ່ຢູ່ໂຮງຮຽນເນາະ, ເຮົາເລີ່ມເຂົ້າໂຮງຮຽນ ເຮົາກໍໄດ້ຍິນແລ້ວວ່າຕ້ອງອົດທົນ, ຕ້ອງເປັນຄົນພະຍາຍາມ. ສິ່ງທີ່ເຮັດໄດ້ຖືວ່າເປັນໂຊກດີ, ສິ່ງທີ່ເຮົາບໍ່ຄາດຄິດວ່າຈະເກີດຂຶ້ນກັບເຮົາ ມັນໝາຍເຖິງໂຊກຮ້າຍເນາະ ຫຼືວ່າເອີ້ນວ່າກຳອີ່ຫຍັງຕ່າງໆ. ແລະ ຄຳເຫຼົ່ານີ້ນີ້ມັນມີເອຟເຟັກເນາະ ຫຼືວ່າມັນສົ່ງຜົນຕໍ່ການດຳລົງຊີວິດຂອງເຮົາແບບໃດ ຫຼືສົ່ງຜົນຕໍ່ຄວາມນຶກຄິດຂອງເຮົາແບບໃດເນາະ. ເຊິ່ງມື້ນີ້ເຮົາລອງຈະມາອະທິບາຍແຕ່ລະຄຳເບິ່ງເນາະວ່າ ທຸກຄົນນັ້ນເຂົ້າໃຈຖືກຕ້ອງກັນລະບໍ່ ແລ້ວສິ່ງທີ່ເຮົາຄິດຢູ່ ຫຼືວ່າສິ່ງທີ່ເຮົາເຊື່ອຢູ່ນັ້ນ ມັນສາມາດສົ່ງເສີມຊີວິດຂອງເຮົາໃຫ້ດີຂຶ້ນບໍ່ ຫຼືວ່າມັນເຮັດໃຫ້ຊີວິດຂອງເຮົາຢູ່ບ່ອນເກົ່າ ຫຼືບາງຄົນອາດຈະເຮັດໃຫ້ຊີວິດນັ້ນຕົກຕ່ຳລົງໄປເລີຍເນາະ. ສະນັ້ນ ເຮົາມາເລີ່ມຈາກຄຳທີໜຶ່ງເນາະ ກໍຄືຄຳວ່າໂຊກວາສະໜາ. ຄຳວ່າໂຊກວາສະໜານີ້ຫຼາຍໆຄົນອາດຈະເຂົ້າໃຈຢູ່ແລ້ວເນາະວ່າ ຄຳວ່າໂຊກວາສະໜານີ້ໝາຍເຖິງສິ່ງທີ່ເຮົາລົງມືເຮັດບາງຢ່າງພຽງເລັກນ້ອຍ ເຮົາກໍໄດ້ມັນມາແລ້ວ ຫຼືບາງທີເຮົາອາດຈະບໍ່ໄດ້ເຮັດຫຍັງເລີຍ ແລ້ວເຮົາກໍໄດ້ມັນ. ອັນນີ້ຖືວ່າເປັນສິ່ງທີ່ເຮົາເອີ້ນວ່າເປັນຄົນມີວາສະໜາເນາະ ທີ່ສາມາດເຮັດແບບນັ້ນໄດ້. ຫຼືເວົ້າອີກຢ່າງໜຶ່ງກໍຄືເປັນຄົນມີບຸນເນາະ ສິ່ງທີ່ເຮົາຖືກສອນມາ. ເຊິ່ງຄຳວ່າໂຊກວາສະໜານີ້ຖືກຕ້ອງແລ້ວເນາະ ທີ່ທຸກຄົນເຂົ້າໃຈແບບນີ້ ກໍຄືເປັນສິ່ງທີ່ເຮົາໄດ້ມາແບບງ່າຍໆ ເປັນສິ່ງທີ່ເຮົາບໍ່ຄິດວ່າຈະໄດ້ ແຕ່ເຮົາກໍໄດ້. ເຊິ່ງທຸກຢ່າງລ້ວນແຕ່ເປັນສິ່ງທີ່ດີໝົດ ສິ່ງທີ່ດີຕໍ່ຊີວິດເນາະ. ຖ້າສົມມຸດວ່າຖາມກັນວ່າ ການທີ່ຈະສ້າງວາສະໜາໃຫ້ຕົວເອງນີ້ ຫຼືວ່າຢາກມີວາສະໜາດີຄືກັບຄົນອື່ນ, ສົມມຸດວ່າດຽວນີ້ເຮົາບໍ່ມີຄືກັບຄົນອື່ນ ຫຼືເກີດມາໃນຄອບຄົວທີ່ມີຖານະທຸກຍາກກວ່າຄົນອື່ນ, ນີ້ແຫຼະເປັນສິ່ງທີ່ໄຈ້ແຍກໃຫ້ຮູ້ວ່າວາສະໜາຂອງເຈົ້າບໍ່ໄດ້ດີເທົ່າກັບຜູ້ທີ່ເຂົາເຈົ້າເກີດຢູ່ໃນຕະກູນທີ່ດີກວ່າ ຫຼືເກີດຢູ່ໃນຖານະຄອບຄົວທີ່ດີກວ່າເນາະ. ອັນນີ້ຖືວ່າເປັນສິ່ງທີ່ທຸກຄົນເຂົ້າໃຈຖືກແລ້ວເນາະວ່າ ຄຳວ່າວາສະໜານະມັນໝາຍເຖິງແບບນັ້ນ ເປັນສິ່ງທີ່ບໍ່ສາມາດແຂ່ງກັນໄດ້ເນາະ. ອັນນີ້ຖືວ່າເປັນສິ່ງທີໜຶ່ງທີ່ທຸກຄົນເຂົ້າໃຈຖືກ. ອັນທີສອງມາເນາະ ໝາຍເຖິງກຳ ຫຼືວ່າເຮົາເອີ້ນວ່າບາບບຸນຄຸນໂທດເນາະ ເປັນກຳ. ຄຳວ່າກຳນີ້ໝາຍເຖິງສິ່ງທີ່ ແນ່ນອນວ່າເມື່ອເຮົາມີວາສະໜາມາແລ້ວ ທຸກຄົນຈະມີກຳຄືກັນໝົດ. ບໍ່ມີຜູ້ໃດເນາະທີ່ຈະບໍ່ມີ, ຕ່າງແຕ່ວ່າມັນຈະຮຸນແຮງ ຫຼືມັນຈະເລັກນ້ອຍ, ມັນຈະຫຼາຍສ່ຳໃດ. ຄຳວ່າກຳນີ້ໝາຍເຖິງສິ່ງທີ່ເຮົາບໍ່ຄາດຄິດວ່າມັນຈະເກີດຂຶ້ນກັບເຮົາໄປໃນທາງທີ່ບໍ່ດີ. ເຊັ່ນຕົວຢ່າງວ່າ ຂ້ອຍບໍ່ເຄີຍຄິດເລີຍເນາະວ່າຂ້ອຍຈະເປັນພະຍາດແບບນີ້, ຂ້ອຍບໍ່ເຄີຍຄິດເລີຍເນາະວ່າຂ້ອຍຈະເປັນແບບນີ້. ຫຼືບາງຄັ້ງເນາະ ບາງຄົນອາດຈະເກີດອຸບັດຕິເຫດບາງຢ່າງ, ເຮົາກໍບໍ່ເຄີຍຄາດຄິດເນາະວ່າເຮົາຈະເກີດຂຶ້ນ ແລະ ມັນບໍ່ເຄີຍມີຢູ່ໃນຫົວເຮົາຈັກເທື່ອ. ແລະ ສິ່ງທີ່ເກີດຂຶ້ນໂດຍທີ່ພວກເຮົາບໍ່ເຄີຍຄາດຄິດຫາມັນ, ອັນນີ້ພວກເຮົາເອີ້ນວ່າກຳເນາະ. ຫຼືເຮົາຕ້ອງສູນເສຍອີ່ຫຍັງບາງຢ່າງໄປ, ອັນນີ້ເຮົາເອີ້ນວ່າກຳ. ຖ້າຜູ້ໃດເຂົ້າໃຈແບບນີ້ກໍສະແດງວ່າເຂົ້າໃຈຖືກແລ້ວເນາະ. ຄຳວ່າກຳໝາຍເຖິງສິ່ງທີ່ເກີດຂຶ້ນກັບພວກເຮົາ ຫຼືເກີດຂຶ້ນໃນຊີວິດຂອງພວກເຮົາ, ຊຶ່ງເປັນສິ່ງທີ່ພວກເຮົາບໍ່ເຄີຍຄາດຄິດມາກ່ອນວ່າມັນຈະເກີດຂຶ້ນ ແລະ ເປັນສິ່ງທີ່ເກີດຂຶ້ນໃນທາງລົບເນາະ, ເກີດຂຶ້ນໃນຊີວິດຂອງພວກເຮົາ. ອັນນີ້ແມ່ນກຳ. ຊຶ່ງຄຳວ່າວາສະໜາ ແລະ ກຳນີ້ເປັນສິ່ງທີ່ມາຄູ່ກັນ ແລະ ເປັນສິ່ງທີ່ເຮົາບໍ່ສາມາດຄອນໂທຣໄດ້ ຫຼືເຮົາບໍ່ສາມາດທີ່ຈະຄາດເດົາໄດ້ວ່າແມ່ນຫຍັງມັນຈະເກີດຂຶ້ນກັບເຮົາ. ອັນນີ້ຖືວ່າເປັນສິ່ງທີ່ແນ່ນອນຂອງທຳມະຊາດເນາະ ຫຼືວ່າຂອງມະນຸດເຮົາລະວ່າ ຜູ້ໃດກໍຕ້ອງມີວາສະໜາບາງຢ່າງຕິດມານຳຕົວເນາະ, ຜູ້ໃດກໍຕ້ອງມີກຳບາງຢ່າງຕິດມາ. ສະນັ້ນເມື່ອເຮົາເວົ້າເຖິງສອງຢ່າງແລ້ວ, ຫຼາຍໆຄົນອາດຈະເຂົ້າໃຈຢູ່ແລ້ວເນາະວ່າ ທຸກຄົນມີກຳ, ທຸກຄົນມີວາສະໜາ, ຕ່າງແຕ່ວ່າກຳນັ້ນຈະເກີດຂຶ້ນຕອນໃດ, ວາສະໜານັ້ນຈະມາຕອນໃດເນາະ. ແຕ່ສິ່ງທີ່ຢາກເວົ້າຢູ່ໃນວິດີໂອໂຕນີ້, ເຮົາຢາກເວົ້າເຖິງຄວາມອົດທົນເນາະ ແລ້ວກໍຄວາມພະຍາຍາມ. ຫຼາຍໆຄົນຕັ້ງຄຳຖາມວ່າ ຂ້ອຍນະເປັນຜູ້ໜຶ່ງເນາະທີ່ອົດທົນ, ຂ້ອຍເປັນຜູ້ໜຶ່ງທີ່ມີຄວາມພະຍາຍາມ, ແຕ່ເປັນຫຍັງຂ້ອຍຍັງຢູ່ຈຸດເກົ່າ? ເປັນຫຍັງຂ້ອຍຍັງບໍ່ສາມາດທີ່ຈະມີຊີວິດຄືກັບຄົນອື່ນໄດ້? ໝາຍຄວາມວ່າລວຍຂຶ້ນເນາະ, ມີຊີວິດທີ່ດີຂຶ້ນ ຫຼືວ່າມີສິ່ງດີໆເຂົ້າມາໃນຊີວິດໃຫ້ຫຼາຍຂຶ້ນກວ່ານີ້. ສະນັ້ນ ມື້ນີ້ເຮົາຈະມາລົງເລິກເນາະວ່າ ຄຳວ່າຄວາມພະຍາຍາມ ຫຼືວ່າຄວາມອົດທົນນີ້ໝາຍເຖິງຫຍັງ? ຄວາມພະຍາຍາມເນາະ ໝາຍເຖິງສິ່ງທີ່ທຳມະຊາດເນາະ ໃຫ້ທຸກຄົນມາ, ບໍ່ວ່າຜູ້ໃດກໍມີຄວາມພະຍາຍາມເບິດ ແລະ ສິ່ງທີ່ກົງກັນຂ້າມກັບຄວາມພະຍາຍາມກໍຄືຄວາມຂີ້ຄ້ານເນາະ. ຄັນຜູ້ໃດຂີ້ຄ້ານ ຫຼື ຍອມແພ້ແບບງ່າຍໆ ຖືວ່າຄວາມພະຍາຍາມກໍບໍ່ມີ. ຄວາມພະຍາຍາມນັ້ນໝາຍເຖິງ ຖ້າທຽບໄປ ຖ້າວ່າເປັນອຸປະກອນເນາະ ຫຼືວ່າເປັນເຄື່ອງມື ເຮົາເອີ້ນວ່າເປັນເຄື່ອງມືໜຶ່ງຂອງຜູ້ທີ່ບໍ່ມີວາສະໜາ ທີ່ຢາກສ້າງວາສະໜາໃຫ້ກັບຕົວເອງ. ຖ້າຈະທຽບກັບຄົນທີ່ມີວາສະໜາແລ້ວ ຄົນມີວາສະໜາກໍປຽບເໝືອນຄົນທີ່ເກີດມາແລ້ວ ເກີດມາເປັນເຈົ້າຂອງສວນ ອາດຈະເປັນສວນອີ່ຫຍັງບາງຢ່າງ ຊຶ່ງໃນນາທີນັ້ນ ລາວບໍ່ຈຳເປັນຕ້ອງປູກແມ່ນຫຍັງກໍສາມາດໄດ້ກິນໝາກ ຊຶ່ງມີພໍ່ມີແມ່ປູກໄວ້ໃຫ້ແລ້ວ ມີຄົນອື່ນເຮັດໄວ້ໃຫ້ແລ້ວເນາະ. ອັນນີ້ຖືວ່າເປັນວາສະໜາ. ຖ້າທຽບກັບຄົນທີ່ຕ້ອງໄດ້ໃຊ້ຄວາມພະຍາຍາມ ໝາຍເຖິງຄົນທີ່ຕ້ອງໄດ້ມີດິນເປັນຂອງຕົວເອງ ຕ້ອງຊອກເນາະວ່າຈະເອົາດິນທີ່ບ່ອນໃດຈະເອົາມາປູກ ແລະ ເມື່ອໄດ້ດິນແລ້ວ ເຮົາກໍຕ້ອງໄດ້ຊອກມະເລັດ ຊອກແກ່ນມາຫວ່ານ ເພື່ອທີ່ຈະປູກມັນດ້ວຍມືຂອງເຮົາເອງ. ສະນັ້ນທຸກຈຸດເລີ່ມຕົ້ນມັນເກີດຂຶ້ນຈາກຄວາມພະຍາຍາມເນາະ. ຄວາມພະຍາຍາມໝາຍເຖິງເຄື່ອງມືອັນໜຶ່ງຂອງຜູ້ທີ່ບໍ່ມີວາສະໜາ ຜູ້ທີ່ບໍ່ມີໂຊກ ເຈົ້າຕ້ອງສ້າງມັນຂຶ້ນມາເອງ. ສະນັ້ນຢູ່ໃນທຸກເລື່ອງເນາະ ຫຼືວ່າທຸກສິ່ງທີ່ເຮົາເຮັດຢູ່ໃນໂລກນີ້ ບໍ່ວ່າຈະເປັນອີ່ຫຍັງກໍແລ້ວແຕ່ ຖ້າວ່າເຮົາເຮັດມັນແລ້ວ ເຮົາບໍ່ໄດ້ມັນມາແບບງ່າຍໆ ທຳມະຊາດກຳລັງບອກວ່າ ເຈົ້າບໍ່ໄດ້ມີວາສະໜາໃນເລື່ອງນີ້ ເຈົ້າບໍ່ໄດ້ມີໂຊກໃນເລື່ອງນີ້. ສະນັ້ນເຈົ້າຕ້ອງໄດ້ໃຊ້ຄວາມພະຍາຍາມນີ້ແຫຼະ ເປັນເຄື່ອງທີ່ຈະສ້າງວາສະໜາໃຫ້ເຈົ້າໃນເລື່ອງແບບນີ້. ເຈົ້າເຮັດມັນເທື່ອທຳອິດບໍ່ຜ່ານ ບໍ່ໄດ້ ເຈົ້າຕ້ອງໄດ້ເອົາຄວາມພະຍາຍາມທີ່ເປັນເຄື່ອງມືອັນດຽວຂອງເຈົ້ານຳມາໃຊ້ ເພື່ອທີ່ຈະ ເພາະວ່າໃນການທີ່ເຮົາຈະໃຊ້ຄວາມພະຍາຍາມ ເມື່ອເຈົ້າເຮັດໄດ້ຂັ້ນທີໜຶ່ງແລ້ວ ທຳມະຊາດຈະຮູ້ໄດ້ວ່າເຈົ້າ ປຽບເໝືອນກັບເຮົາຮຽນໜັງສືນີ້ແຫຼະ. ຖ້າວ່າເຈົ້າຍັງຮຽນຢູ່ ປ.1 ຢູ່ ແຕ່ເຈົ້າຫຼຽວໄປເບິ່ງຄົນທີ່ຮຽນຢູ່ ປ.5 ເນາະ ແນ່ນອນວ່າເປັນສິ່ງທີ່ຕ່າງກັນຫຼາຍ ທີ່ເຮົາຈະເອົາຕົວເອງໄປປຽບທຽບກັບພວກເຂົາ ວ່າເປັນຫຍັງເຮົາຄືບໍ່ມີຄວາມຮູ້ແບບນັ້ນ ເປັນຫຍັງເຮົາຄືແກ້ເລກຂໍ້ນັ້ນບໍ່ໄດ້ຄືຜູ້ນີ້ ເພາະວ່າຄວາມຮູ້ ຫຼືວ່າສິ່ງທີ່ເຮົາມີມັນຕ່າງກັນ. ຄົນຜູ້ນັ້ນນັ້ນຜ່ານໄປຈັກກີ່ຫ້ອງແລ້ວ ລາວຈຶ່ງສາມາດເຮັດແບບນັ້ນໄດ້. ສະນັ້ນຜູ້ທີ່ໃຊ້ຄວາມພະຍາຍາມໃນການເຮັດສິ່ງທຳອິດ ຫຼື ດ່ານທຳອິດ ຜ່ານໄປແລ້ວ ລາວຈະໄປເຈີດ່ານທີສອງ. ເມື່ອໄປເຈີດ່ານທີສອງແລ້ວ ກໍຕ້ອງໄດ້ເຮັດໄປ ເຮັດໄປຈົນຈົບໄປ ເພາະວ່າຊີວິດຂອງຄົນເຮົາບໍ່ມີແມ່ນຫຍັງເນາະທີ່ມັນຈົບ. ຖ້າສົມມຸດວ່າເຮົາຫາເງິນໄດ້ຫຼາຍໆແລ້ວ ຊີວິດນີ້ມັນຈະເອີ້ນວ່າຈົບບໍ່? ເປັນຂີດສູງສຸດ ຫຼືວ່າເປັນສິ່ງທີ່ເອີ້ນວ່າເປັນສິ່ງທີ່ສູງສຸດຂອງຊີວິດບໍ່? ມັນບໍ່ແມ່ນເນາະ. ສະນັ້ນ ສິ່ງທີ່ເຮົາຕ້ອງເຮັດຢູ່ໃນໂລກນີ້ ມັນບໍ່ມີແມ່ນຫຍັງທີ່ສິ້ນສຸດ ແລະ ຄວາມພະຍາຍາມນີ້ແຫຼະເປັນໂຕທີ່ເຮັດໃຫ້ຊີວິດຂອງເຮົານີ້ເກີດມາແລ້ວໃຫ້ມັນມີຄວາມໝາຍ. ຖ້າສົມມຸດວ່າລອງຄິດເບິ່ງວ່າເຮົາເຮັດອີ່ຫຍັງແລ້ວເຮົາໄດ້ມັນມາແບບງ່າຍໆ ຂອງເຫຼົ່ານັ້ນມັນຄືບໍ່ມີຄຸນຄ່າແມ່ນຫຍັງກັບເຮົາຫຼາຍເນາະ. ເຖິງແມ່ນວ່າໃນໂຕມັນອາດຈະມີລາຄາສູງ ແຕ່ມັນບໍ່ໄດ້ມີຄຸນຄ່າແມ່ນຫຍັງກັບເຮົາຫຼາຍ. ແຕ່ຖ້າວ່າເປັນສິ່ງທີ່ເຈົ້າຕ້ອງໄດ້ໃຊ້ຄວາມພະຍາຍາມມາ ເປັນສິ່ງທີ່ຄົນອື່ນ 100 ຄົນ 1000 ຄົນເຮັດບໍ່ໄດ້ ແຕ່ເຈົ້າຜູ້ດຽວທີ່ລົງມືເຮັດມັນ ເຮັດມັນໝົດມື້ ເຮັດມັນຈົນຮອດກາງຄ່ຳກາງຄືນ ຕື່ນມາແຕ່ເຊົ້າກໍເຮັດມັນ ເຮັດມັນຫຼາຍກວ່າຄົນອື່ນ ແລ້ວເຈົ້າໄດ້ມັນມາ ນັ້ນແຫຼະເປັນສິ່ງທີ່ມີຄວາມໝາຍ. ແລ້ວເມື່ອຄົນອື່ນເບິ່ງເຈົ້າໃນຈຸດນັ້ນ ຄົນອື່ນຈະເວົ້າວ່າເຈົ້າມີໂຊກ ເຈົ້າມີວາສະໜາທີ່ດີ. ຖືກຕ້ອງແລ້ວເນາະ ບໍ່ແມ່ນຄຳເວົ້າທີ່ຜິດເລີຍ ເພາະວ່າເຈົ້າສ້າງມັນຂຶ້ນມາ ແລະ ເຈົ້າເຮັດມັນກ່ອນຄົນອື່ນ ແລະ ເຈົ້າເຮັດມັນຫຼາຍກວ່າຄົນອື່ນ ເຈົ້າຈຶ່ງໄດ້ວາສະໜາ ຫຼື ໄດ້ໂຊກໂຕນັ້ນເຂົ້າມາ. ສະນັ້ນຢູ່ໃນວິດີໂອນີ້ເນາະ ສິ່ງທີ່ຢາກອະທິບາຍກໍຄືວ່າຄວາມພະຍາຍາມ ຄວາມອົດທົນ ຖືວ່າເປັນເຄື່ອງມືໜຶ່ງເນາະ ສຳລັບຜູ້ທີ່ບໍ່ມີບຸນ ຫຼືວ່າບໍ່ມີວາສະໜາທີ່ຕ້ອງການຈະສ້າງໃຫ້ຕົວເອງ. ສະນັ້ນຖ້າເຈົ້າເປັນຄົນໜຶ່ງເນາະທີ່ກຳລັງຕຳໜິຕົວເອງວ່າ ຂ້ອຍເປັນຄົນທີ່ບໍ່ມີວາສະໜາເລີຍ ເປັນຄົນທີ່ບໍ່ມີສິ່ງດີໆເຂົ້າມາເລີຍ ຖ້າເຈົ້າບໍ່ມີແລ້ວເຈົ້ານັ່ງລໍຖ້າມັນ ມັນບໍ່ມາເນາະ. ແລ້ວເຈົ້າຕ້ອງເຮັດແບບໃດ? ເມື່ອເຈົ້າຮູ້ວ່າເຈົ້າບໍ່ມີວາສະໜາ ເຈົ້າຕ້ອງສ້າງມັນຂຶ້ນມາ ເພາະວ່າເຈົ້ານັ້ນແຫຼະເປັນຜູ້ທີ່ຄວບຄຸມວາສະໜາ ເປັນຜູ້ທີ່ເຈົ້າສ້າງມັນຂຶ້ນມາເອງ. ສະນັ້ນຢູ່ໃນວິດີໂອນີ້ເນາະ ສິ່ງທີ່ຂ້າພະເຈົ້າຢາກອະທິບາຍ ຢາກເວົ້າກໍຄື ຢາກໃຫ້ທຸກຄົນເຂົ້າໃຈເນາະວ່າ ເຮົາຢ່າໂທດເນາະວ່າເຮົາບໍ່ໄດ້ມີໂຊກຄືກັບຄົນອື່ນ ຫຼື ບໍ່ມີວາສະໜາຄືກັບຄົນອື່ນ ຕ້ອງໂທດທີ່ເຈົ້າບໍ່ສ້າງມັນຂຶ້ນມາເອງເນາະ. ສະນັ້ນເມື່ອເຈົ້າມີແລ້ວເນາະ ທຸກຄົນມີເຄື່ອງມືໂຕນີ້ ທຸກຄົນມີນຳກັນເບິດ. ສະນັ້ນເຮົາບໍ່ໂທດສິ່ງທີ່ຢູ່ອ້ອມຂ້າງເຮົາ ເຮົາກັບມາເບິ່ງຕົວເອງແລ້ວວ່າ ເຄື່ອງມືທີ່ເຮົາມີຢູ່ນີ້ ເປັນຫຍັງເຮົາຄືບໍ່ໃຊ້ມັນ? ເປັນຫຍັງເຮົາຄືບໍ່ສ້າງປະໂຫຍດຈາກມັນເນາະ? ສະນັ້ນຂ້າພະເຈົ້າຫວັງວ່າຢູ່ໃນວິດີໂອນີ້ຄົງຈະເຮັດໃຫ້ທຸກຄົນເນາະ ໄດ້ແງ່ຄິດ ຫຼືວ່າໄດ້ຄວາມເຂົ້າໃຈອັນໃໝ່ເນາະວ່າ ສຳລັບຄົນເຮົາແລ້ວ ມັນບໍ່ມີແມ່ນຫຍັງເນາະທີ່ຄັນບໍ່ສ້າງຂຶ້ນມາແລ້ວມັນຈະມີມາ. ແມ້ແຕ່ໝາກໄມ້ເນາະ ຫຼືວ່າອີ່ຫຍັງກໍແລ້ວແຕ່ ເຮົາກໍຕ້ອງໄດ້ປູກກ່ອນ ເຮົາຈຶ່ງຈະໄດ້ກິນມັນ. ສະນັ້ນທຸກສິ່ງທຸກຢ່າງທີ່ຈະເຂົ້າມາໃນຊີວິດ ເຮົາຕ້ອງໄດ້ເຮັດມັນກ່ອນ ເຮົາຕ້ອງໄດ້ສ້າງມັນກ່ອນ. ປຽບເໝືອນເຮົາປູກຕົ້ນໄມ້ນີ້ແຫຼະເນາະ ເມື່ອເຮົາປູກຂຶ້ນມາແລ້ວ ເມື່ອຮອດໜ້າທີ່ຂອງເຈົ້າ ບໍ່ຕ້ອງສົນເນາະວ່າມັນຈະອອກໝາກມື້ໃດ ໜ້າທີ່ຂອງເຈົ້າກໍພຽງແຕ່ຫົດນ້ຳມັນ ບົວລະບັດມັນ ແລ້ວຜົນມັນຈະມາຂອງມັນເອງເນາະ ເມື່ອຮອດເວລາຂອງມັນ. ສະນັ້ນ ສິ່ງທີ່ຢາກບອກທຸກຄົນກໍຄືວ່າ ລົງມືເຮັດເນາະ ສິ່ງທີ່ຢູ່ຕໍ່ໜ້າ ມີຫຍັງໃຫ້ເຮັດ ເຮົາເຮັດໄປໂລດ ແລ້ວຫຼັງຈາກນັ້ນໂອກາດມັນຈະເຂົ້າມາເອງ ຫຼັງຈາກນັ້ນໂຊກວາດສະໜາຈະເຂົ້າມາຫາເຈົ້າເອງ. ເພາະວ່າໂຊກວາດສະໜາ ຫຼື ໂອກາດນີ້ ມັນຈະບໍ່ເຂົ້າໄປຫາຜູ້ທີ່ນັ່ງຢູ່ລ້າໆເນາະ. ໂຊກວາດສະໜາ ໂອກາດ ມັນຈະເຂົ້າໄປຫາຜູ້ທີ່ກຳລັງຊອກຫາມັນ ຜູ້ທີ່ກຳລັງກຽມຕົວສຳລັບມັນເນາະ. ແລະ ມັນມີສຸພາສິດໜຶ່ງເນາະ ທີ່ຂ້າພະເຈົ້າມັກຈະໃຊ້ເພື່ອບອກຕົວເອງຢູ່ເປັນປະຈຳ ກໍຄື ເຮົາບໍ່ຮູ້ດອກວ່າລົມມັນຈະມາຍາມໃດ ແຕ່ສິ່ງທີ່ເຮົາຕ້ອງເຮັດກໍຄື ເຮົາຕ້ອງເປີດປະຕູໄວ້ ເພື່ອໃຫ້ລົມນັ້ນເຂົ້າມາ. ສະນັ້ນ ຖ້າວ່າເຈົ້າເປັນຜູ້ໜຶ່ງເນາະ ທີ່ລໍໂອກາດ ລໍໂຊກ ລໍວາດສະໜາ ຕ້ອງໝັ້ນໃຈເນາະວ່າປະຕູຂອງເຈົ້າກຳລັງເປີດຢູ່ ແລະ ເຈົ້າພ້ອມແລ້ວທີ່ຈະຮັບມັນເນາະ. ສະນັ້ນຢູ່ໃນວິດີໂອນີ້ ຂ້າພະເຈົ້າຂໍຈົບພຽງເທົ່ານີ້ເນາະ. ຂໍຂອບໃຈ.